ກະສະບາຍດີເນາະທຸກຄົນເນາະ, ວັນນີ້ກະຊິມາທົດສອບປືນລຳໃໝ່. ເລົາໂຕນີ້ຍາວ 36 ເຊັນເນາະ ນະ ໃສ່ກັບຊຸດແຟັກເຕີ 2025 ສະປຣິງເດີມ ວາວເດີມເນາະ. ລົມເຮົາມີຢູ່ປະມານ 2000 ປາຍເນາະ ຫຼືວ່າ 14 ປາຍ MPA ແລ້ວກະສະປຣິງເຮົາກະຕັດອອກຂໍ້ໜຶ່ງແຫຼະ. ລົມເຮົາຕັ້ງຢູ່ 12 ເນາະ 12 MPA. ໂອ້ຍ ເຫຼື້ອມ 12 MPA. ມາ ລູກ 18.6 ເກຣນເດ້ ຊິຍິງບໍ່ໄກເນາະ, ສ່ຳຍິງໃສ່ປາຍໄມ້ນີ້ ປະມານ 20 ແມັດນີ້ແຫຼະ ຍິງໃສ່ໃບໄມ້. ດຽວຊິຊຸບສະໂຄບແຄມໃສ່. ມາ ໃສ່ໃຫ້ມັນເປັນຮູ ໃຫ້ມັນເປັນຮູປືນແຖວນັ້ນ ໃສ່ໃຫ້ມັນເປັນຮູ ແລ້ວເຮົາຈະຍິງໃສ່ຮູເຂົາ. ໂອເຄ. ນັດໜຶ່ງກັນເລີຍ. ໂອ້ ລົມພັດໃບໄມ້. ຕໍ່ 3 ບາດ. ຍິງໄກເນາະ ປະມານ 20 ແມັດ. ສີ່ ຍັງບໍ່ອອກກຸ່ມນະ ຍັງເກາະກຸ່ມ B ຢູ່. ຫ້າ ໂອເຄ ຄືຊິເຫັນດີຢູ່ນະ. ໂດຍປະມານລູກປືນກໍເກາະຕິດກັນໝົດກຸ່ມ ເຮົາເລັງໃສ່ຈຸດນີ້ເນາະ ລູກປືນຈະຕົກຕ່ຳໜ້ອຍໜຶ່ງ. ເຮົາບໍ່ທັນໄດ້ບິດກ້ອງເຂົ້າກາງ ມີແຕ່ລອງແຕ່ກຸ່ມນະ ເກາະກຸ່ມແລ້ວກໍແມ່ນໂອເຄລະ. ປະມານນີ້. ກໍຮຽບຮ້ອຍແລ້ວເນາະ ເຮົາຍິງໄປຫົກບາດເນາະ ແຕ່ວ່າບາດທີໜຶ່ງນະ ມັນຍິງໃຫ້ຮູ້ຈຸດບ່ອນເຮົາຊິເລັງ. ລູກ 5.52 18.6 ເກຣນເນາະ ລູກອັນນີ້ເນາະ FX ຂອງເຮົາຂາຍປົກກະຕິ ເຄື່ອງເຂົ້າປົກກະຕິເດີຊ່ວງນີ້. ນີ້ຍິງໃບໄມ້ທາງໜ້ານີ້ເນາະ. ຊິຊູມເບິ່ງຊິເຫັນຮູມັນຢູ່ບໍ່? ນີ້ ໂອເຄ ນີ້ເນາະ. ຄັນວ່າເອົາມືແປະແທ້ໆ ກະຊິປະມານນິ້ວຊີ້ແຫຼະເນາະ ກຸ່ມປະມານ 20 ແມັດ. ເລົາເຮົາຍາວແຕ່ 36 ເຊັນ ກະຖືວ່າໂອເຄລະ. ປະມານນີ້. ດຽວເຮົາຊິເທສຄວາມໄວໃຫ້ເບິ່ງເດີ ຄວາມໄວລູກປືນ. ເຮົາຍິງຢູ່ຕອນເທສມື້ຊວຍນີ້ ມັນແດດແດ່ເນາະ ເບິ່ງບໍ່ຄັກປານໃດ ປະມານ 930 ປາຍ. ດຽວເຮົາຊິເທສຄືນເບິ່ງ. ມາເບິ່ງນຳກັນເນາະ ມືດຽວຖ່າຍ ຄວາມໄວຊິສ່ຳໃດ. ໂອ້ຍ ລືມປັບໂໝດ. ເອົາໃໝ່ ເອົາໃໝ່. ລືມປັບໂໝດ. ໂຕນີ້ມັນເປັນແມັດຕໍ່ວິນາທີເດີ 287 ແມັດຕໍ່ວິນາທີ. ມາເບິ່ງໃໝ່ ປັບໂໝດ ເມື່ອກີ້ນີ້ປັບຜິດ. ນີ້ເປັນ FPS ເດີ ບາດນີ້ຄວາມໄວ ເຫັນເນາະ 942. ໂອ້ຍ ຍົກລູກປືນໃສ່ມືດຽວເດີ ບາດດຽວ. ນັດທີສອງຕໍ່ 942.2 ນະ ຄືເກົ່າ. ເບິ່ງນັດທີສາມຕໍ່. ໂອ້ ໂຕນີ້ຫຼຸດລົງເຫຼືອ 938 ນະ ກະສະເລ່ຍຍັງໂອເຄຢູ່. ມາອີກບາດດຽວ ບາດສຸດທ້າຍຊະ ນັດທີສີ່ 936. ຍັງມາດຕະຖານເນາະ ຊ່ວງສອງບາດທຳອິດຖືວ່າໂອເຄເນາະ 942 ປົກກະຕິ. ບາດນີ້ເຮົາຖ່າຍອີກ ສອງນັດສຸດທ້າຍກະຫຼຸດລົງໜ້ອຍໜຶ່ງ ບໍ່ເປັນຫຍັງເນາະ ຄວາມໄວມັນເປັນ APS ຄວາມລະອຽດສູງໂຕນີ້ນະ. ຖ້າເຮົາແທກເປັນແມັດຕໍ່ວິນາທີ ມັນຈະເບິ່ງຄືສະໝ່ຳສະເໝີເນາະ ແຕ່ຖ້າເຮົາໄລ່ເປັນ APS ມັນຈະຫົວໜ່ວຍໜ້ອຍ ຫົວໜ່ວຍໜ້ອຍ ເບິ່ງມັນຈະຄືໂຕນຫຼາຍ ແຕ່ວ່າຄວາມຈິງແມ່ນສ່ຳນີ້ແມ່ນໂອເຄເນາະ ມາດຕະຖານຄວບຄຸມດີແລ້ວແມ່ນໄດ້ເລື່ອງ. ເບິ່ງໂຄສະນາເຄື່ອງໜ້ອຍໜຶ່ງເນາະ ຖົງສູບຖັງນີ້ເຮົາກໍມີຂາຍເດີ້ 0.5 ລິດ 0.42 ເນາະ ຖົງອັນນ່າຄາບອນເດີ້ ໃສ່ປ້ອງກັນບໍ່ໃຫ້ຖັງຫວ່າຍເນາະ ເວລາເຮົາໄປປ່າ ເຮົາກາຍໄປກາຍມາຖັງຫວ່າຍ ບັດຕໍ່ໜ້າມາຢາກຂາຍຕໍ່ກໍລາຄາຈຶ່ງບໍ່ຕົກ. ກັບລູກຕອກນະ ລູກຕອກເຮົາເກົ່າເດີ້ ລູກຕອກກໍຍັງມີຂາຍ. ກໍສັ້ນໆເນາະ ຄລິບນີ້ມີແຕ່ເຈີກັນໃໝ່ຮອບໜ້າ. ເບິ່ງເລົ້າເນາະ ກໍອັນນີ້ມັນຈະເປັນບູດທອງເຫຼືອງເນາະ ເລົ້າເຮົາຈະຢູ່ປະມານນີ້ ຄືບໜຶ່ງ ກໍຄືບປາຍເນາະ ຄືບເກືອບສອງຄືບ ແຕ່ວ່າບໍ່ຮອດສອງເນາະ ເລົ້າຈະຢູ່ປະມານນີ້ ນີ້ເລົ້າ. ຕົວນີ້ເປັນເລົ້າ 36 ເຊັນ ລາຍລະອຽດກ່ຽວກັບປືນເຮົານະ ປະມານນີ້.